ຄູ່ກັນບໍ່? ມັນເປັນຄູ່ກັນ ເຮົາແຍກອອກມາເລີຍ ເຮົາເປັນ x ກຳລັງສອງລົບສີ່ເທົ່າສູນ ອີກອັນໜຶ່ງກໍຈະເປັນຮາກຂັ້ນສອງຂອງ x ບວກຫ້າເທົ່າສູນ ເຮົາຊິເຮັດສອງຕົວນີ້ ຊຶ່ງວ່າເຮົາຕ້ອງມາໄລ່ເທື່ອໂຕ ເຮົາມາໄລ່ຕົວນີ້ກ່ອນ ມັນຊິເປັນ x ກຳລັງສອງລົບສີ່ ຍ້າຍຂ້າມໄປ ຊິເທົ່າກັບສີ່ ແລ້ວເຮົາກໍໃຊ້ຮາກຂັ້ນສອງໄປສອງຟາກ ສີ່ນີ້ປ່ຽນໄດ້ ສີ່ປ່ຽນໄດ້ເປັນສອງກຳລັງສອງ ແລ້ວຄັດຖິ້ມ ຄັດຖິ້ມ ແຕ່ຢ່າລືມວ່າ ຖ້າເປັນຮາກຂັ້ນຄູ່ ທີ່ມີຄ່າບວກລົບ ຫຼືວ່າມີຄ່າບວກລົບຫັ້ນແຫຼະ ກໍຊິເປັນບວກລົບສອງ ຍໍເລີຍອັນນີ້ນະ. ເຮົາໄດ້ຕົວນີ້ແລ້ວ ອັນນີ້ x ເທົ່າບວກລົບສອງ ແລ້ວເຮົາມາໄລ່ຕົວນີ້ຕໍ່ ຕົວນີ້ກໍຄື ເຮົາມາໃສ່ກຳລັງສອງສອງຟາກ ແຕ່ວ່າຕ້ອງເຂົ້າໃຈກ່ອນວ່າ ຖ້າມັນມີກຳລັງສອງຂອງມັນໂດຍເອງເນາະ ເຮົາຈະມີຄ່າບວກລົບ ແຕ່ວ່າຖ້າເຮົາຕື່ມກຳລັງສອງເຂົ້າອີກຫັ້ນນະ ມັນຊິບໍ່ມີຄ່າບວກລົບ ມັນກໍຊິເປັນ ອັນນີ້ຄັດຖິ້ມ ອັນນີ້ກໍສູນກຳລັງສູນເທົ່າສູນ x ບວກຫ້າກໍເທົ່າສູນ x ລົບຫ້າ ເຮົາກໍຕອບ ດັ່ງນັ້ນ ໄດ້ x ເທົ່າສອງ x ເທົ່າລົບສອງ ແລ້ວກໍ x ເທົ່າລົບຫ້າ ໝົດ.